ປ່າປູກເປັນແຫຼ່ງຊັບພະຍາກອນສຳຄັນໃນການພັດທະນາເສດຖະກິດຂອງຊຸມຊົນ, ສ້າງລາຍຮັບ ແລະ ປົກປັກຮັກສາສິ່ງແວດລ້ອມຢ່າງຍືນຍົງ. ຈຸດປະສົງຫຼັກຂອງຮູບແບບທີ 2 ແມ່ນເພື່ອຄຸ້ມຄອງການຈັດການການປູກປ່າໃຫ້ຖືກຕ້ອງຕາມຫຼັກວິຊາການ ເພື່ອເພີ່ມປະລິມານ ແລະ ຄຸນນະພາບຂອງໄມ້, ພ້ອມທັງສົ່ງເສີມການປຸງແຕ່ງເປັນຜະລິດຕະພັນເພື່ອຈຳໜ່າຍທັງພາຍໃນ ແລະ ສົ່ງອອກ. ສຳລັບເງື່ອນໄຂການເຂົ້າຮ່ວມ, ບ້ານເປົ້າໝາຍຕ້ອງມີເນື້ອທີ່ປ່າປູກເກີນ 20 ເຮັກຕາ ຫຼື ກຸ່ມບ້ານທີ່ມີເນື້ອທີ່ເກີນ 50 ເຮັກຕາ ແລະ ປ່າປູກນັ້ນຕ້ອງໄດ້ຮັບການຂຶ້ນທະບຽນຢ່າງຖືກຕ້ອງ. ກັບຮູບແບບ 2 ແມ່ນການນຳໃຊ້ໄມ້ເນາະ ຫຼືວ່າຜົນປະໂຫຍດໄມ້ຈາກປ່າປູກ, ໂດຍສະເພາະແມ່ນໄມ້ສັກເນາະ. ແນ່ນອນແຫຼະ ກົດໝາຍປ່າໄມ້ສະບັບເລກທີ 64 ກໍໄດ້ລະບຸຢູ່ໃນຫັ້ນເນາະ, ລວມທັງເລື່ອງການຂຶ້ນທະບຽນປ່າປູກ, ການເຂົ້າເຖິງການສະໜັບສະໜູນກ່ຽວກັບແຫຼ່ງທຶນຫຍັງຕ່າງໆເນາະ. ກໍມີລາຍລະອຽດຍ່ອຍ, ໂດຍສະເພາະແມ່ນການສົ່ງເສີມການປູກໄມ້ ເຊິ່ງກ່ຽວຂ້ອງກັບການຂຶ້ນທະບຽນປ່າປູກ. ໄມ້ທີ່ວ່າອາຍຸ 3 ປີຂຶ້ນໄປ ມີອັດຕາການລອດຕາຍ 60% ຂຶ້ນເມືອ ມັນຈະຕ້ອງໄດ້ຂຶ້ນທະບຽນປ່າປູກເນາະ. ຈຸດປະສົງນີ້ແມ່ນເພື່ອສະໜັບສະໜູນເລື່ອງສົ່ງເສີມການປູກໄມ້ເນາະ, ກໍລວມທັງເວົ້າເລື່ອງການເຮັດຖືກຕ້ອງຕາມນິຕິກຳ, ໂດຍສະເພາະແມ່ນການຂຶ້ນທະບຽນປ່າປູກ, ກໍໄດ້ມີການຈັດຕັ້ງກຸ່ມຄຸ້ມຄອງ ແລະ ຈັດການເຮັດໃຫ້ມັນໄປຖືກຕ້ອງຕາມເຕັກນິກ, ໄດ້ຮັບຜົນປະໂຫຍດສູງສຸດ, ຊິເຮັດແນວໃດເຮັດໃຫ້ໄມ້ຫັ້ນມີຄຸນນະພາບເນາະ. ແນວທາງການປະຕິບັດຮູບແບບນີ້ ປະກອບດ້ວຍສີ່ຂັ້ນຕອນຫຼັກ ຄືດັ່ງນີ້. ຂັ້ນຕອນທີ 1 ເລີ່ມຕົ້ນດ້ວຍການເກັບກຳ ແລະ ສຶກສາຂໍ້ມູນເນື້ອທີ່ປ່າປູກແບບມີສ່ວນຮ່ວມພາຍໃນບ້ານ, ໂດຍເກັບກຳຂໍ້ມູນກຳມະສິດ, ຊະນິດໄມ້ ແລະ ປະເພດການນຳໃຊ້ທີ່ດິນໃຫ້ລະອຽດ. ຂັ້ນຕອນທີ 2 ດຳເນີນການຂຶ້ນທະບຽນປ່າປູກ ໂດຍໃຫ້ເຈົ້າຂອງປ່າເປັນເຈົ້າການໃນການວັດແທກ ແລະ ສົ່ງຂໍ້ມູນໃຫ້ຂະແໜງການທີ່ກ່ຽວຂ້ອງ ເພື່ອອອກໃບທະບຽນປ່າປູກ ແລະ ໃບຢັ້ງຢືນໄມ້ປູກໃຫ້ຖືກຕ້ອງຕາມລະບຽບການ. ຂັ້ນຕອນທີ 3 ແມ່ນການສ້າງ ແລະ ປະຕິບັດແຜນການຄຸ້ມຄອງ ໂດຍແບ່ງຕາມຂະໜາດໜ້າຕ່າງຂອງໄມ້, ຫາກເກີນ 15 ຊັງຕີແມັດ ແມ່ນໃຫ້ເກັບກຳບໍລິມາດເພື່ອການຕັດການນຳໃຊ້, ແຕ່ຫາກຕ່ຳກວ່າ 15 ຊັງຕີແມັດ ແມ່ນຕ້ອງໄດ້ຮັບການຕັດສາງ ແລະ ລິກິ່ງງ່າຕາມຫຼັກວິຊາການ. ຂັ້ນຕອນທີ 4 ແມ່ນເປັນຂັ້ນຕອນການຊຸກຍູ້ການປຸງແຕ່ງໄມ້ປູກ ໂດຍການສ້າງຕັ້ງກຸ່ມ ແລະ ເຊື່ອມໂຍງລະຫວ່າງເຈົ້າຂອງປ່າໄມ້ສັກກັບໂຮງງານເຟີນີເຈີ ຫຼື ໂຮງງານປຸງແຕ່ງແບບຄອບຄົວ, ພ້ອມທັງມີການຝຶກອົບຮົມຍົກລະດັບສີມືແຮງງານ ແລະ ສະໜັບສະໜູນເຄື່ອງຈັກທີ່ຈຳເປັນ. ຕັ້ງແຕ່ເຮົາເຂົ້າໂຄງການປ່າໄມ້ນີ້ ຖືວ່າມາເບິ່ງແລ້ວຜົນດີນີ້ແມ່ນຕົ້ນໄມ້ທີ່ວ່າເຮົາຮັກສາລິກິ່ງ ແລ້ວກໍຕັດຫຍ້າສາງອອກເນາະ, ເຕີບໂຕເຍີເນາະ, ແລ້ວກໍງາມ ແລ້ວກໍເຍີໄວ ແລ້ວກໍສູງ, ຜູ້ຄ້າທາງທ້ອງຕະຫຼາດເພິ່ນກໍຕ້ອງການເນາະ, ເພາະວ່າມັນງາມ. ກໍຄືໄລຍະຜ່ານມານີ້ ເຮົາເຮັດໂດຍແບບບໍ່ເອົາໃຈໃສ່ ບໍ່ບົວລະບັດ ບໍ່ຕັດຫຍ້າຕັດກິ່ງ ມັນກໍໄມ້ສັກກໍຖືວ່າຈະເຕ້ຍ ຈະບໍ່ງາມເນາະ, ຈະບໍ່ສູງ ແລ້ວກໍບໍ່ເຍີ. ຂັ້ນຕອນໃນການຕັດສາງຂະຫຍາຍໄລຍະນີ້ ມັນຈະເປັນການປະກອບສ່ວນເອົາໄມ້ທີ່ວ່າມັນສຸຂະພາບບໍ່ດີເນາະ, ໂດຍສະເພາະແມ່ນໄມ້ສັກ ມັນຈະມີລັກສະນະສະເພາະ ເອົາໄປປຸງແຕ່ງເພີ່ມມູນຄ່າເນາະ. ຂັ້ນຕອນສຸດທ້າຍກໍຊິແມ່ນສ້າງຕັ້ງກຸ່ມເພື່ອເພີ່ມມູນຄ່າໄມ້ທີ່ວ່າມາຈາກສວນປູກ. ນອກຈາກການບົວລະບັດຮັກສາຕາມຫຼັກວິຊາການແລ້ວ, ຈຸດສຳຄັນຂອງຮູບແບບທີ 2 ແມ່ນການຫັນປ່ຽນໄມ້ຈາກສວນປູກໃຫ້ກາຍເປັນຜະລິດຕະພັນທີ່ສາມາດສ້າງມູນຄ່າທາງເສດຖະກິດໄດ້ຢ່າງແທ້ຈິງ. ການສົ່ງເສີມດັ່ງກ່າວບໍ່ພຽງແຕ່ຊ່ວຍຍົກລະດັບສີມືແຮງງານ ແລະ ມາດຕະຖານການຜະລິດເທົ່ານັ້ນ, ແຕ່ຍັງເປັນການເປີດໂອກາດໃຫ້ປະຊາຊົນສາມາດເຂົ້າເຖິງຕະຫຼາດທີ່ກວ້າງຂຶ້ນ. ຫຼັກໆ ໄມ້ສັກນີ້ເພດານ ສອງມາແລ້ວມັນຕ້ອງແມ່ນເຮັດຕູ້ ຕູ້ໃສ່ເຄື່ອງ ມາສາມາດເຮັດເປັນຕຽງນອນ ເປັນຕົວຫຼັກ. ຫຼັກໆ ແລ້ວເຄື່ອງໂຄງການພວກເຮົາມາສະໜັບສະໜູນບ້ານເຮົາໃນຄັ້ງນີ້ ກໍຄືວ່າຈັກຊວຍເນາະ, ຈັກຊວຍມາ ແລ້ວກໍຕໍ່ມາຫັ້ນມາ ແລ້ວກໍຕ້ອງແມ່ນຈັກກົບ. ຄັນຖ້າເຮົາເຮັດໄດ້ເນາະ ເຮັດໄດ້ ມັນກໍສາມາດສ້າງລາຍຮັບ ສ້າງເສດຖະກິດຄອບຄົວເນາະ. ອັນນີ້ຖືວ່າຫຼັກໆ ມັນໝາກຫົວໃຈຂອງຮູບແບບທີ 2 ແມ່ນແນວນີ້ເນາະ, ໃຫ້ໄມ້ມີຄຸນນະພາບ, ຜູ້ທີ່ວ່າປູກໄມ້ກະໄດ້ຜົນປະໂຫຍດສູງສຸດ, ລວມທັງພາກລັດເຮົາທີ່ກ່ຽວຂ້ອງກັບການຈັດຕັ້ງປະຕິບັດລະບຽບກົດໝາຍ ຫຼື ນິຕິກຳເນາະ. ໂດຍລວມແລ້ວ, ຮູບແບບທີ 2 ແມ່ນກົນໄກທີ່ສຳຄັນໃນການຫັນປ່ຽນໄມ້ປູກໃຫ້ເປັນຜະລິດຕະພັນທີ່ມີມູນຄ່າສູງ, ສ້າງໂອກາດທາງຕະຫຼາດ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ທັງປະຊາຊົນ ແລະ ພາກລັດ ພາຍໃຕ້ລະບຽບກົດໝາຍທີ່ຖືກຕ້ອງ.